ໃນວັນທີ 4 ເມສາ 2025 ນີ້, ທ່ານ ອູ ມິວອອງ ຜູ້ປົກຄອງເຂດມັນດາເລ ສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະ ລົງກວດກາສະຖານທີ່ຖືກຜົນກະທົບຈາກເຫດການແຜ່ນດິນໄຫວ ແລະ ລົງຢ້ຽມຢາມຄະນະປະຕິບັດງານຊ່ວຍເຫຼືອຜູ້ປະສົບໄພຂອງກອງທັບປະຊາຊົນລາວ, ເຊິ່ງໃຫ້ການຕ້ອນຮັບໂດຍທ່ານ ພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດ, ຫົວໜ້າກອງເສນາ, ຜູ້ປະສານງານຄຸ້ມຄອງໄພພິບັດຂັ້ນສູນກາງພ້ອມຄະນະ. ການລົງເຮັດວຽກ ແລະ ຢ້ຽມຢາມຂອງຜູ້ປົກຄອງເຂດມັນດາເລໃນຄັ້ງນີ້ ໄດ້ລົງກວດສະຖານທີ່ທີ່ໄດ້ຮັບຜົນກະທົບຈາກເຫດການແຜ່ນດິນໄຫວ ທີ່ຈະມີຄວາມສ່ຽງຫັກທັບຖົມເຮືອນຊານຂອງປະຊາຊົນ ແລະ ສະຖານທີ່ສຳຄັນຕ່າງໆ ເພື່ອຊອກຫາວິທີແກ້ໄຂບັນຫາດັ່ງກ່າວທີ່ຈະເກີດຂຶ້ນ. ພ້ອມນັ້ນ, ຜູ້ປົກຄອງເຂດມັນດາເລ ແລະ ຄະນະ ກໍໄດ້ລົງຢ້ຽມຢາມກຳລັງຂອງກອງທັບປະຊາຊົນລາວ, ໝວດກູ້ໄພທີ່ກຳລັງປະຕິບັດໜ້າທີ່ມ້າງຫຼັງຄາຫ້ອງການປົກຄອງເມືອງເຈົ້າແຊ ແລະ ການຮັກສາປິ່ນປົວຜູ້ບາດເຈັບຢູ່ໂຮງໝໍເມືອງຂອງໝວດແພດກຳລັງກອງທັບປະຊາຊົນລາວຕື່ມອີກ. ໂອກາດດັ່ງກ່າວ, ຜູ້ປົກຄອງມັນດາເລກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກຳລັງກອງທັບປະຊາຊົນລາວ ທີ່ໄດ້ພ້ອມກັນສຸມສະຕິປັນຍາ ແລະ ເຫື່ອແຮງປະກອບສ່ວນເຂົ້າໃນການຊ່ວຍເຫຼືອຜູ້ບາດເຈັບໃນຄັ້ງນີ້, ເຊິ່ງມັນສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ດີ ແລະ ເພື່ອນມິດທີ່ດີ. ຈາກນັ້ນ, ທ່ານຜູ້ປົກຄອງເຂດມັນດາເລກໍໄດ້ມອບເຄື່ອງອຸປະໂພກບໍລິໂພກໃຫ້ກຳລັງກອງທັບປະຊາຊົນລາວຈຳນວນໜຶ່ງຕື່ມອີກ.